ສະບາຍດີ, ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບຂຽນສູດຄະນິດສາດ, ສູດເຄມີ ຫຼື ໂຄງສ້າງເຄມີໃນ Word ແບບງ່າຍໆ. ຄິດວ່າຫຼາຍຄົນໜ້າຈະຮູ້ແລ້ວວ່າ Word ຫຼືວ່າ Excel ຂອງເຮົານັ້ນຈະມີຄຳສັ່ງ Equation ສຳລັບຂຽນສູດທາງຄະນິດສາດ. ຫຼາຍຄົນໜ້າຈະໄດ້ນຳໃຊ້ແລ້ວ, ຫຼາຍຄົນໜ້າຈະຍັງບໍ່ໄດ້ນຳໃຊ້, ຄືຮູ້ວ່າມີຢູ່ ແຕ່ຍັງບໍ່ຮູ້ວິທີການນຳໃຊ້ເທື່ອເນາະ. ມື້ນີ້ຈະມາເຮັດຄລິບວິທີການນຳໃຊ້, ວິທີການຈັບເຄື່ອນຍ້າຍແບບງ່າຍໆໃຫ້, ພ້ອມກັບແນະນຳປລັກອິນໂຕນີ້ ສຳລັບຂຽນສູດໂຄງສ້າງທາງເຄມີ. ຄືຖ້າເປັນສູດເຄມີຫັ້ນນະ, ເຮົາສາມາດຂຽນໃນຮູບແບບຂອງການນຳໃຊ້ equation ຄືຄະນິດສາດໄດ້, ແຕ່ຖ້າເປັນໂຄງສ້າງເຄມີ ເຮົາຕ້ອງໄດ້ດາວໂຫຼດປລັກອິນໂຕນີ້ມາລົງ. ປລັກອິນໂຕນີ້ຈະເປັນການແຕ້ມໂຄງສ້າງທາງເຄມີ, ເຊິ່ງຄິດວ່າຄູອາຈານ ຫຼືວ່າຫຼາຍຄົນທີ່ເຮັດວຽກທາງດ້ານເຄມີໜ້າຈະຕ້ອງການທີ່ຈະນຳໃຊ້ກັນເນາະ. ວິທີການນຳໃຊ້ ຄັນວ່າເວລາທີ່ເຮົາຕິດຕັ້ງ ມັນຈະມີໃຫ້ເຮົາເລືອກໄດ້ວ່າອ່ານຄູ່ມືການນຳໃຊ້. ເຮົາສາມາດທີ່ຈະຄລິກຮັບ ແລ້ວກໍກົດ yes ຈາກນັ້ນມັນກໍຈະເຈັ່ນເປັນ Word ອອກມາໃຫ້ເຮົາອ່ານຄູ່ມືການນຳໃຊ້ແບບລະອຽດ. ຄັນໃຜທີ່ຈະເອົາໄປໃຊ້ງານ ກໍສາມາດທີ່ຈະອ່ານຄູ່ມືໄດ້. ສ່ວນຕົວຂ້ອຍຫັ້ນ ສົ່ງຄືນອາຈານໝົດແລ້ວ, ກໍບໍ່ຄ່ອຍເຂົ້າໃຈວິທີອະທິບາຍປານໃດ, ພ້ອມກັບບໍ່ໄດ້ອ່ານຄູ່ມືວ່າຊັ້ນຊະ, ເພາະຄູ່ມືມັນຍາວເຕີບ. ມີແຕ່ວ່າໃຜທີ່ຈະໃຊ້ກໍສາມາດເບິ່ງຄລິບນີ້ໄດ້. ຂ້ອຍສອນທັງວິທີການດາວໂຫຼດ, ວິທີການຕິດຕັ້ງ, ພ້ອມກັບການເລືອກຄູ່ມືມາ, ການແປຄູ່ມື, ເພາະວ່າຄູ່ມືໂຕນັ້ນມັນຈະເປັນພາສາອັງກິດ. ຄືຄັນໃຜບໍ່ຖະໜັດເປັນພາສາອັງກິດ ກໍໃຊ້ Word ນີ້ແຫຼະແປເປັນພາສາໄທໃຫ້ເຮົາ, ກໍສາມາດທີ່ຈະສຶກສາໄດ້ຢ່າງລະອຽດ. ກ່ອນທີ່ຈະໄປເຂົ້າເນື້ອໃນ, ຂໍຄວາມຮ່ວມມືນຳຜູ້ທີ່ເຂົ້າມາເບິ່ງ ຫຼື ຜູ້ທີ່ຜ່ານໄປຜ່ານມາ, ຖ້າຮູ້ສຶກວ່າຄລິບນີ້ດີ ມີປະໂຫຍດ, ກໍຢ່າລືມກົດໄລ ກົດແຊອອກໄປໃຫ້ຫຼາຍຄົນ, ໃຫ້ຄູບາອາຈານທີ່ຢູ່ຊັ້ນປະຖົມ ມັດທະຍົມ ທີ່ເຂົາເຈົ້າສອນເຄມີ ແລ້ວຕ້ອງການທີ່ຈະແຕ່ງບົດສອນຫັ້ນນະ, ເພື່ອໃຫ້ງ່າຍຕໍ່ການແຕ່ງບົດສອນ ກໍສາມາດແຊໄປໃຫ້ເຂົາເຈົ້າເບິ່ງໄດ້ເນາະ. ຄັນໃຜທີ່ແຊແລ້ວ ກົດໄລແລ້ວ ຫຼື ຄອມເມັນໃຫ້ກຳລັງໃຈກັນແລ້ວ, ເຮົາມາເລີ່ມເຂົ້າບົດຮຽນກັນເລີຍ. ເຮົາມາເລີ່ມຈາກການຂຽນສູດຄະນິດສາດກ່ອນ. ໃຫ້ເຮົາໄປທີ່ຄຳສັ່ງ Insert ບໍ່ແມ່ນຄຳສັ່ງ ແທັບ Insert ແລ້ວມາທີ່ Equation ຂວາມືສຸດ ຈະເປັນຮູບຕົວຟີ. ຄລິກລົງມາ ເຮົາຈະປາກົດເຫັນສູດທີ່ເປັນສູດສຳເລັດຮູບ ປະມານວ່າເປັນສູດທີ່ເຂົາເຈົ້າຂຽນມາແລ້ວ. ຄັນວ່າສູດທີ່ຕ້ອງການຂຽນນັ້ນໂຄງສ້າງຄືກັນ ກໍສາມາດຄລິກໃສ່ໄດ້ເລີຍ ຫຼືວ່າມີຄວາມຄ້າຍຄຶງກັນ ຕ່າງກັນເລັກໆນ້ອຍໆ ກໍສາມາດຄລິກນຳໃຊ້ໄດ້ເລີຍຄືກັນ. ຕົວຢ່າງເຊັ່ນ ຕົວນີ້ ຂ້ອຍຄລິກໃສ່ເລີຍ, ຄລິກຊ້າຍເທື່ອດຽວ ຈະໄດ້ສູດນີ້ອອກມາ ພ້ອມກັບເປັນແທັບສຳລັບເພີ່ມເຕີມ ເວລາເຮົາຕ້ອງການຈະຂຽນສູດເພີ່ມເຕີມຫັ້ນນະ. ໃນກໍລະນີທີ່ມັນຄ້າຍຄຶງກັນ ປ່ຽນເລັກໆນ້ອຍໆ ເຊັ່ນ ໂຕ x ປ່ຽນເປັນໂຕ y ແລ້ວໂຕ n ຫັ້ນເປັນໂຕ x ແບບນີ້. ໃນການປ່ຽນໃຫ້ສັງເກດແບບນີ້, ເວລາເຮົາຄລິກໃສ່ຕຳແໜ່ງໃດນະ ເຄເຊີມັນຈະກະພິບຢູ່ຕຳແໜ່ງນັ້ນ. ຄືສົມມຸດຂ້ອຍຄລິກໃສ່ n ຈະເຫັນວ່າເຄເຊີຈະຢູ່ຕຳແໜ່ງ n ພ້ອມກັບທາສີທີ່ໂຕ n ແປວ່າຖ້າເຮົາລົບຕົວນີ້ແມ່ນລົບຕົວ n ນີ້ ແລ້ວກໍຂຽນ x ໃສ່ແບບນີ້. ແຕ່ຖ້າເຄເຊີເປັນລັກສະນະແບບນີ້ ກວມສີເອົາທັງໝົດເລີຍ ແປວ່າແມ່ນໂຕນີ້ ແມ່ນໂຕໃຫຍ່ໂຕນີ້. ຄັນຂ້ອຍພິມ x ໃສ່ເດ ມັນກໍຈະເປັນ x ໃຫຍ່ແບບນີ້. ໃຫ້ສັງເກດໂຕສີຫັ້ນ ປ່ຽນໂຕ n ໂຕນີ້ ຄລິກໃສ່ເດ ມັນກໍຈະໄຮໄລສີສະເພາະໂຕ n. ຂ້ອຍກໍປ່ຽນໄປ ລົບປ່ຽນ. ສ່ວນໂຕນີ້ກໍຈະເປັນໂຕ y ແບບນີ້. ກໍລະນີທີ່ມີຄວາມຕ່າງກັນເລັກໆນ້ອຍໆ ກໍສາມາດຄລິກແບບນີ້ໄດ້ເລີຍ ຫຼືວ່າໃນສູດຂອງຂ້ອຍນັ້ນບໍ່ມີໂຕ A0 ບວກທາງໜ້າ, ຂ້ອຍກໍສາມາດຄລິກໃສ່ ເຄເຊີກໍຈະກະພິບແບບນີ້ ລົບໄປເລີຍ ກໍຈະໄດ້ມາແບບນີ້. ສຳເລັດແລ້ວເຮົາກໍຄລິກອອກ. ແຕ່ຖ້າໃຜທີ່ຕ້ອງການຈະຂຽນສູດໃໝ່ຂຶ້ນມາເອງ ໂດຍທີ່ສູດຂອງເຮົານັ້ນອາດຈະບໍ່ໄດ້ມີຄວາມຄ້າຍຄຶງກັບຕົວຢ່າງທີ່ເຂົາເຈົ້າໃຫ້ມາເລີຍຫັ້ນນະ, ກໍໃຫ້ເຮົາໄປທີ່ Insert ຄືເກົ່າ, ໄປ Equation ແລ້ວລົງມາບ່ອນນີ້ ຮູບໂຕຟີ ແລະ ມີຄຳວ່າ Insert New ນີ້. ຄລິກໃສ່ ຈະໄດ້ບັອກເປົ່າໆ. ແບບນີ້ອອກມາ ພ້ອມກັບໜ້າຕ່າງຄືກັບຕະກີ້ເລີຍເນາະ ໃນການຂຽນສູດ. ເຮົາມາເບິ່ງໜ້າຕ່າງ ເວລາທີ່ ກໍລະນີທີ່ວ່າຂຽນສູດແລ້ວ ຂ້ອຍຕ້ອງການໃຫ້ກຳລັງເປັນລັກສະນະຂອງເຄື່ອງໝາຍກຳລັງທີ່ບໍ່ແມ່ນກຳລັງແບບນີ້ນະ ກໍສາມາດປ່ຽນຢູ່ນີ້ໄດ້ເດ້. ເຮົາຈະປ່ຽນໃຫ້ມັນເປັນກຳລັງຍົກແບບລູກສອນຂີດເອົາແບບນີ້ບໍ່ ຫຼືວ່າຈະເປັນກຳລັງແບບນີ້ກໍໄດ້ຄືກັນ. ໂດຍທີ່ວ່າໂຕທີໜຶ່ງກໍຕາມສັນຍະລັກນັ້ນລະ ແຕ່ຈະໃຊ້ສະເພາະໂຕທີ່ເຮົາເລືອກ. ໂຕທີສອງກໍຈະເປັນລັກສະນະຂີດກຳລັງສະເພາະໂຕທີ່ເຮົາເລືອກ. ສ່ວນໂຕທີສາມກັບໂຕທີໜຶ່ງເຮັດວຽກຄືກັນ ຕ່າງແຕ່ວ່າໂຕທີສາມແມ່ນທັງໝົດ. ໂຕທີສີ່ກັບໂຕທີສອງເຮັດວຽກຄືກັນ ຕ່າງແຕ່ວ່າໂຕທີສີ່ຈະທັງໝົດເລີຍ. ຕໍ່ມາໂຕນີ້ກໍຈະເປັນສັນຍະລັກທາງຄະນິດສາດ ມີໃຫ້ໃຊ້ຫຼາກຫຼາຍ. ຖ້າວ່າຢູ່ໃນນີ້ບໍ່ມີໂຕທີ່ຕ້ອງການເທື່ອ ກໍໃຫ້ມາຄຳນີ້ນີ້ ມາທີ່ບ່ອນນີ້ Basic Math ເຮົາຄລິກໃສ່ລູກສອນຂ້າງໆ ກໍຈະປາກົດມີໂຕນີ້ລົງມາ. ເວລາເຮົາຄລິກເລືອກ ມັນກໍຈະປ່ຽນສັນຍະລັກຕາມໂຕທີ່ເຮົາຄລິກເລືອກແບບນີ້. Letter ມັນກໍຈະປ່ຽນສັນຍະລັກຕາມ. ໝາຍຄວາມວ່າມີຫຼາຍສັນຍະລັກເລີຍ ນອກເໜືອຈາກທີ່ເຮົາເຫັນໂຕເບສິກໂຕນັ້ນ ກໍເລືອກໄປແຕ່ລະໂຕເນາະ. ໂຕນີ້ກໍຈະເປັນໂຊນ Structure ໃຊ້ສຳລັບການຂຽນສູດຕາມສັນຍະລັກເລີຍ. ສັນຍະລັກເຫຼົ່ານີ້ກໍຈະເປັນຮູບແບບໂຄງຮ່າງຂອງການຂຽນສູດຄະນິດສາດ. ພາກສ່ວນທີໜຶ່ງກໍຈະເປັນການຫານ, ພາກສ່ວນທີສອງກໍເປັນຍົກກຳລັງ ຂຶ້ນຮາກ, ເລກຖົ່ວງອກ ແລ້ວກໍໂຕສັນຍະລັກບວກບໍ່ສິ້ນສຸດໂຕນີ້ນີ້ ມີຫຼາຍແບບໃຫ້ເລືອກໃຊ້ງານ ສາມາດໄປເລືອກໃຊ້ງານໄດ້. ແຕ່ລະໂຕທີ່ຂ້ອຍຄລິກມາ ລອງສັງເກດເບິ່ງ ຈະເຫັນມີບລັອກສີ່ຫຼ່ຽມແມ່ນບໍ່? ຢູ່ໃນຫັ້ນທຸກໂຕເລີຍ. ອັນໂຕບລັອກສີ່ຫຼ່ຽມໂຕນັ້ນແຫຼະ ເປັນຈຸດທີ່ເຮົາຈະໃຊ້ພິມຂໍ້ມູນໃສ່. ສ່ວນໂຕນີ້ກໍເປັນພວກວົງເລັບ ວົງຂໍ້ຕ່າງໆ ຊິນ ໂກສຕ່າງໆ ແລ້ວໂຕນີ້ແມ່ນ ບໍ່ຈື່ ອັນນັ້ນແຫຼະ ອັນນີ້ກໍລິມ ແມທຣິກ. ດຽວຂ້ອຍຈະລອງຂຽນຕົວຢ່າງສູດໂຕນີ້ ຄືຊິນ A ຫານສອງ ບວກລົບຮາກຂັ້ນສອງ ໜຶ່ງລົບໂກສ A ຫານສອງ. ເຮົາເບິ່ງວ່າເຮົາຂຽນສູດນີ້ແນວໃດ. ເລີ່ມຈາກຊິນແມ່ນບໍ່? ເຮົາກໍໄປທີ່ຊິນກ່ອນ ຕິກ ໄດ້ມາແລ້ວບລັອກສີ່ຫຼ່ຽມ. ບລັອກສີ່ຫຼ່ຽມໂຕນີ້ ໜຶ່ງບລັອກພິມຂໍ້ມູນໃສ່ໄດ້ພຽງໜຶ່ງໂຕ. ຄັນວ່າຈະໃຫ້ມັນມາຫານ ມາແບບ ຄວາມໝາຍຄືພິມຕໍ່ໆກັນໄປຫັ້ນນະ. ແຕ່ຖ້າວ່າເຈົ້າພິມໃຫ້ມັນຫານ ໃຫ້ມັນຍົກກຳລັງຫັ້ນນະ ບໍ່ໄດ້. ແລ້ວໃນນີ້ເພິ່ນບອກວ່າເປີດວົງເລັບ ປິດວົງເລັບ ແລ້ວຈຶ່ງ A ຫານສອງ. ສະນັ້ນໃຫ້ເຮົາມາທີ່ບ່ອນນີ້ ບ່ອນໃສ່ວົງເລັບ ເລືອກອັນທີໜຶ່ງ. ນີ້ກໍຈະໄດ້ວົງເລັບແບບນີ້ມາແມ່ນບໍ່? ຄລິກໃສ່ດ້ານໃນ ເປັນເລກຫານ ບໍ່ຟ້າວພິມເທື່ອ ໃຫ້ມາບ່ອນນີ້ກ່ອນ ແລ້ວເລືອກໂຄງສ້າງເລກຫານທີ່ເຮົາຕ້ອງການ ຄລິກ ເດ້ ກໍຈະເປັນສອງສ່ວນ ພ້ອມກັບວົງເລັບທີ່ຍືດແບບນີ້. ຖ້າເປັນວົງເລັບທີ່ເຮົາພິມເອງ ມັນຈະບໍ່ຍືດແບບນີ້ໃຫ້ເຮົາ. ແລ້ວກໍພິມ A ຫານສອງ ສຳເລັດອັນທີໜຶ່ງ ແລ້ວເຮົາກໍຄລິກອອກມາ. ຄັນໃຜແບບຄລິກແລ້ວມັນບໍ່ຖືກຈັກເທື່ອ ຈະໃຊ້ວິທີກົດລູກສອນເອົາກໍໄດ້ ສຳລັບຄົນທີ່ຍັງບໍ່ຖະໜັດເທື່ອເນາະ. ຢ່າວາງ ພິມເທົ່າກັບ ຢ່າວາງ ແບບນີ້. ຕໍ່ມາເປັນເຄື່ອງໝາຍບວກລົບ ເດ້ ເຄື່ອງໝາຍບວກລົບ ເຮົາເຫັນຢູ່ນີ້ແລ້ວ. ສາມາດເລືອກໄດ້ຢູ່ນີ້ເລີຍ. ຈະມີເຄື່ອງໝາຍຫຼາຍຢ່າງໃຫ້ເຮົາເລືອກໃຊ້. ຂອງຂ້ອຍເປັນບວກລົບ, ຂ້ອຍຄລິກໃສ່ບວກລົບແບບນີ້. ນີ້ໄດ້ບວກລົບມາແລ້ວ ແບບນີ້. ຕໍ່ມາ ຮາກຂັ້ນສອງ ຕ້ອງເບິ່ງນອກເຂົ້າໄປໃນ ຮາກຂັ້ນສອງກ່ອນ, ໄປເອົາຮາກຂັ້ນສອງມາ. ໃນທີ່ນີ້ຄືຮາກບໍ່ມີຂັ້ນສອງ ເປັນແຕ່ຂຶ້ນຮາກລ້າໆ, ຂ້ອຍກໍເລືອກເປັນຕົວທີໜຶ່ງ ໄດ້ມາແລ້ວ. ເບິ່ງຕໍ່ ໜຶ່ງລົບໂກສ A ຫານສອງ ໃນທີ່ນີ້ມັນເປັນເລກຫານ, ສະນັ້ນໃຫ້ເຮົາໄປແບ່ງກ່ອນ ໃຫ້ມັນເປັນຫານກ່ອນ, ຈາກນັ້ນລະຈຶ່ງໄປແບ່ງພາກສ່ວນຂອງດ້ານເທິງອີກຮອບໜຶ່ງ. ແບ່ງເປັນເລກຫານກ່ອນເນາະ. ຄລິກໃສ່ດ້ານໃນ ໄປທີ່ຕົວນີ້ ເລືອກເປັນຮູບແບບຫານທີ່ເຮົາຕ້ອງການ. ນີ້ໄດ້ມາແລ້ວສອງໂຊນ. ໂຊນທີໜຶ່ງຂອງເຮົາເປັນເລກລົບ. ເລກລົບນີ້ບໍ່ມີບັນຫາແລ້ວ ເພາະວ່າມັນເປັນຢູ່ໃນຕຳແໜ່ງດຽວກັນ. ມັນບໍ່ແມ່ນການຂຶ້ນກຳລັງ, ບໍ່ແມ່ນການຮ້ອຍ, ບໍ່ແມ່ນການຫານ, ບໍ່ແມ່ນການໃສ່ຊິມ ຫຼື ລິມ ອີ່ຫຍັງຫັ້ນນະ. ມັນເປັນການພິມຂໍ້ຄວາມໄປ ຕໍ່ໆກັນໄປຊື່ໆ. ສະນັ້ນເຮົາສາມາດພິມໃສ່ໄດ້ເລີຍ ກໍຄື ໜຶ່ງລົບ cos A ແມ່ນບໍ່? ເຮົາກໍພິມໄປ ໜຶ່ງ ເຄື່ອງໝາຍລົບໃສ່ ແປ້ນພິມຕົວນີ້ບໍ່ລຶ້ງອະ ປຶບ cos ເຮົາກໍມາເລືອກ cos ຕໍ່ A ແລ້ວເຮົາກໍພິມ A ໃສ່ ເປັນອັນສຳເລັດ. ດ້ານລຸ່ມກໍຄືເລກ 2 ເຮົາກໍມີແຕ່ໃສ່ເລກ 2 ເດ້ ໄດ້ແລ້ວສູດ ເຫັນບໍ່? ບໍ່ໄດ້ຍາກເລີຍ ປະມານນີ້. ໃຫ້ເຮົາພິຈາລະນາໄປຕາມລຳດັບ. ຄວາມແຕກຕ່າງຂອງການເອີ້ນບລັອກກໍຄື ຖ້າຂໍ້ຄວາມເປັນລັກສະນະລຽງກັນແບບນີ້ ຄືທີ່ຂ້ອຍພາເຮັດກີ້ນີ້ ເຮົາບໍ່ຈຳເປັນຕ້ອງເອີ້ນບລັອກຊ້ອນກັນ ສາມາດທີ່ຈະພິມໄປແລ້ວກໍເອີ້ນບລັອກມາຕ່າງຫາກໄດ້. ແຕ່ໃນກໍລະນີທີ່ເປັນການບລັອກຊ້ອນກັນ ຄືຕົວຮາກນີ້ ເຮົາຂຶ້ນຮາກໄປແລ້ວມັນມີບລັອກດຽວ ແຕ່ວ່າຕົວເລກດ້ານໃນຂອງເຮົາເປັນການຫານກັນ ມັນຢູ່ກັນຄົນລະຕຳແໜ່ງແມ່ນບໍ່? ເຮົາຕ້ອງໄດ້ເອີ້ນບລັອກເຂົ້າມາເສີມອີກຮອບໜຶ່ງ ປະມານນີ້. ຮູບແບບດຽວກັນ ເຮັດຄືກັນໝົດ. ໂຕຂຽນສູດຂ້ອຍຈະຂຽນຄ່າວໆປະມານນີ້ ດຽວຄລິບມັນຈະຍາວເກີນ ແຕ່ຂ້ອຍຈະມາເນັ້ນໂຕນີ້ແທນ ຄືການຈັບເຄື່ອນຍ້າຍ. ລອງສັງເກດການຈັບເຄື່ອນຍ້າຍເບິ່ງ ເຮົາຈັບໃສ່ສາມຈ້ຳທີ່ຢູ່ຂວາຊ້າຍມືສຸດດ້ານເທິງ ຄລິກໃສ່ ມັນຈະເປັນການເລືອກທັງໝົດ. ຄລິກຊ້າຍຄ້າງໄວ້ ແລ້ວຈັບເຄື່ອນຍ້າຍ ເຮົາຈະເຫັນວ່າມັນບໍ່ໄປໃສເລີຍນີ້. ສັງເກດເຄເຊີສີດຳແມັບໆໆນີ້ ໂຕນີ້ ບ່ອນນີ້ເດີ ເປັນບ່ອນທີ່ຂ້ອຍຈະຈັບມັນມາວາງ ດຶງ ສົງໄສຂ້ອຍຕ້ອງພິມຂໍ້ຄວາມໃສ່ໜ້ອຍໜຶ່ງ ພິມໜ້ອຍໜຶ່ງກ່ອນ ໃຫ້ເຫັນຄວາມຍາກໃນການຈັບຍ້າຍ ເຫັນບໍ່? ເຮົາຈັບເຄື່ອນຍ້າຍຄ່ອນຂ້າງຍາກ ບໍ່ໄດ້ແບບຟຣີ ຈັບໄປໃສກໍໄດ້. ສັງເກດໂຕບລັອກສີດຳ ໂຕເຄເຊີສີດຳຂອງຂ້ອຍ ມັນເຄື່ອນໄປຢູ່ໃສ ມັນກໍລົງບ່ອນນັ້ນເລີຍ. ສະນັ້ນ ຂ້ອຍຈະມາແນະນຳສາມວິທີການເຄື່ອນຍ້າຍສູດຄະນິດສາດແບບງ່າຍໆ. ວິທີທີໜຶ່ງ ເປັນການເຄື່ອນຍ້າຍແບບວ່າໃຫ້ມັນຢູ່ຊິດຊ້າຍ, ຢູ່ກາງ ຫຼື ຢູ່ຂວາ. ກໍລະນີທີ່ຕຳແໜ່ງວາງຫັ້ນຖືກຕ້ອງຕາມຕ້ອງການແລ້ວ, ໃຫ້ເຮົາມາບ່ອນນີ້ ສັນຍະລັກສາມຫຼ່ຽມທີ່ຢູ່ຂວາມືລຸ່ມສຸດ, ຄລິກໃສ່ ແລ້ວມາທີ່ຄຳວ່າ justification ບ່ອນນີ້ ຈະມີ left ນີ້ ມັນກໍຈະໄປຢູ່ຊ້າຍ ຫຼື right ມັນກໍມາຂວາ, ຄັນ center ມັນກໍຢູ່ກາງແບບນີ້. ເປັນລັກສະນະການໄປຊ້າຍໄປຂວາຢູ່ກາງ ຄ້າຍໆຄືການ analyze ອັນຂໍ້ຄວາມເຮົາ. ອັນນີ້ເປັນວິທີທີໜຶ່ງ. ວິທີທີສອງ ຄືວິທີດຽວກັບທີ່ຂ້ອຍພາເຮັດກີ້ນີ້ ແມ່ນກໍລະນີທີ່ເຮົາຕ້ອງການຈະໃຫ້ສູດຂອງເຮົາໄປຢູ່ຕຳແໜ່ງໃດ ໃຫ້ເຮົາ enter ລົງໄປກ່ອນ ຄືນີ້ ຂ້ອຍ enter ລົງມາ enter ລົງມາ enter ລົງມາ ແບບນີ້ ເປັນການສ້າງໄລຍະປະໄວ້ ແບບນີ້ ຄືຕຳແໜ່ງທີ່ຂ້ອຍຢາກວາງສູດ ຂ້ອຍຈະຈັບເຄື່ອນຍ້າຍໄປແບບນັ້ນກໍໄດ້. ຄລິກຊ້າຍຄ້າງໄວ້ ຈັບດຶງມານີ້. ສັງເກດໂຕເຄເຊີສີດຳບ່ອນນີ້ ມັນຢູ່ບ່ອນໃດ ແປວ່າຕອນນີ້ຖ້າເຮົາວາງເມົາ ສູດຂອງເຮົາຈະລົງ ນະ ຕຳແໜ່ງນັ້ນ. ຂ້ອຍລົງມາອີກ ລົງມາອີກ ນີ້ ຄັນມັນມາຊິດນີ້ແລ້ວ ຂ້ອຍຖືກໃຈຂ້ອຍແລ້ວບໍ່ ຂ້ອຍກໍວາງເມົາແບບນີ້ກໍໄດ້. ຄັນວ່າມັນມາຢູ່ກາງ ຂ້ອຍກໍໃຊ້ວິທີ analyze ໃຫ້ມັນໄປຢູ່ left ແບບນີ້. ຫຼືຖ້າໃຜທີ່ບໍ່ຢາກຈັບ ດຶງໄປດຶງມາ ກໍໃຊ້ວິທີຄລິກຂວາ ບໍ່ໄດ້ ນີ້ ຄລິກຂວາໃສ່ກາງສູດ ແລ້ວມາຄຳວ່າ cut ຫຼືວ່າ Control X ກໍໄດ້ ທີ່ເປັນຄີລັດຫັ້ນນະ ເປັນການຕັດເລີຍແບບນີ້ ແລ້ວກໍຄລິກເລືອກຕຳແໜ່ງທີ່ເຮົາຕ້ອງການຈະວາງສູດ. ວິທີນີ້ກໍເປັນຄລິກຂວາແລ້ວວາງ ຈະວາງແບບນີ້ກໍໄດ້ ຫຼືຈະເປັນການໃສ່ຄີລັດ Control V ແບບນີ້ກໍໄດ້. ອັນນີ້ເປັນວິທີທີສອງ ແລ້ວແຕ່ຄວາມຖະໜັດເນາະ ຈະຈັບຄລິກຊ້າຍຄ້າງໄວ້ ຈັບຍ້າຍ ຫຼືວ່າ Control X Control V ຍ້າຍແບບນີ້ກໍໄດ້ຄືກັນ. ວິທີທີສາມ ເປັນວິທີທີ່ຈະເຮັດໃຫ້ເຈົ້າສາມາດຈັບສູດນີ້ນະ ເຄື່ອນຍ້າຍແບບຟຣີເລີຍ ຄືການໃຊ້ text box ເຂົ້າມາຊ່ວຍ. ໃຫ້ເຮົາມາທີ່ Insert ມາທີ່ Shape ແລ້ວເລືອກ text box ກໍຄືໂຕນີ້ ໂຕສັນຍະລັກໂຕ A ໂຕນີ້ນະ ນີ້ ເວລາເອົາເມົາຈີ້ໃສ່ຈະຂຶ້ນຄຳນ້ອຍໆວ່າ text box. ອີກເທື່ອໜຶ່ງເດີ ເຂົ້າໄປທີ່ Insert Shape ເລືອກ text box ບາດນີ້ ຄລິກຊ້າຍເທື່ອໜຶ່ງ. ຈະສັງເກດເຫັນວ່າເມົາຂອງຂ້ອຍເປັນເລກບວກສີດຳແມ່ນບໍ່? ເລື່ອນລົງມາ. ໂອ້ ຫຼຸດຈ້ອຍ. ບໍ່ໄດ້ຫຼຸດເທື່ອ ບໍ່ໄດ້ຫຼຸດເທື່ອ. ຄລິກຊ້າຍຄ້າງໄວ້ ລາກປັບຕຳແໜ່ງແບບນີ້. ປັບຕຳແໜ່ງ text box ຂອງເຮົາຕາມຄວາມຕ້ອງການຂອງເຮົາກ່ອນ. ຄັນໃນກໍລະນີທີ່ຍັງບໍ່ໄດ້ສ້າງສູດເທື່ອ ເຮົາກໍສາມາດທີ່ຈະຄລິກໃສ່ ແລ້ວກໍສ້າງສູດໃສ່ໃນນີ້ໄດ້ເລີຍ. ແຕ່ຖ້າວ່າສ້າງສູດແລ້ວ ຄືໂຕນີ້ ເຮົາກໍຕ້ອງໄດ້ໃຊ້ວິທີຄລິກເລືອກກ່ອນ, ຄລິກຂວາ cut ຫຼືວ່າ Ctrl X ນະ ແລ້ວຄລິກໃສ່ດ້ານໃນບລັອກ Ctrl V ນີ້ ສູດຂອງເຮົາກໍຈະຢູ່ໃນບລັອກ text box ແບບນີ້. ແລ້ວເວລາຂ້ອຍຈັບເຄື່ອນຍ້າຍກໍຈະ free ແບບນີ້ ຈະເອົາໄປໃສກໍໄດ້. ແຕ່ວ່າ text box ໂຕນີ້ ຖ້າເຮົາເບິ່ງດ້ວຍຕາເປົ່າ ເຮົາຈະເຫັນວ່າມັນມີແຕ່ຂອບແມ່ນບໍ່? ແຕ່ມັນມີທັງພື້ນຫຼັງແລ້ວກໍຂອບເດ້. ພື້ນຫຼັງຂອງມັນເປັນສີຂາວຊື່ໆ. ຄັນຂ້ອຍເອົາໄປໃສ່ນີ້ ຈະເຫັນວ່າມັນລັບເລີຍ ມັນບັງເລີຍ ເພາະວ່າພື້ນຫຼັງມັນເປັນສີຂາວ. ໃຫ້ເຮົາມາບ່ອນນີ້ Shape Format ມັນຈະເປັນແທັບທີ່ຂຶ້ນມາອັດຕະໂນມັດເວລາທີ່ເຮົາຄລິກໃສ່ບລັອກໂຕນີ້ ແລ້ວມາບ່ອນທີ່ Shape Fill ນີ້ Shape Format ເນາະ ແລ້ວກໍ Shape Fill ເລື່ອນລົງມາເປັນ No Fill ບາດນີ້ ຄລິກ ໂຕນີ້ແມ່ນເອົາສີພື້ນຫຼັງມັນອອກໄປແລ້ວ ຍັງສີຂອບ ມາເລືອກເປັນ Shape Outline ບາດນີ້ ແລ້ວເລືອກເປັນ No Outline ເທົ່ານີ້ກໍເປັນອັນສຳເລັດ. ນີ້ ບໍ່ມີສີ ບໍ່ມີຫຍັງເລີຍ. ເວລາເຮົາຄລິກໃສ່ ກໍຈັບເຄື່ອນຍ້າຍໄດ້ສະດວກ. ເວລາຄລິກເລືອກ ໃຫ້ເຮົາສັງເກດເດີ ຄັນວ່າມັນເປັນລັກສະນະເສັ້ນບະແບບນີ້ ຄັນວ່າເສັ້ນມີລັກສະນະເປັນເສັ້ນບະແບບນີ້ ແປວ່າຍັງເລືອກບໍ່ໄດ້ເທື່ອ. ໃຫ້ເຮົາເລື່ອນເມົາສ໌ໄປໃສ່ ແລ້ວຄລິກອີກຮອບໜຶ່ງ ໃຫ້ກາຍເປັນເສັ້ນລຽບແບບນີ້ກ່ອນ ຈຶ່ງແປວ່າເຮົາເລືອກໄດ້ແລ້ວ. ຈັບຍ້າຍກໍຈະໄດ້. ແຕ່ຖ້າວ່າເປັນລັກສະນະເສັ້ນບະ ຂ້ອຍຈັບຍ້າຍຈະບໍ່ໄດ້. ເຫັນບໍ່? ຄັນວ່າຈັບຍ້າຍ ມັນຕ້ອງເປັນລັກສະນະເສັ້ນລຽບກ່ອນ. ກໍປະມານນີ້ ສຳລັບສາມວິທີການເຄື່ອນຍ້າຍສູດຄະນິດສາດໃຫ້ງ່າຍທີ່ສຸດເນາະ. ສ່ວນຂອງສູດເຄມີ ຂ້ອຍຈະບໍ່ໄດ້ຂຽນໃຫ້ເບິ່ງ ເພາະມັນກໍຄືກັບສູດຄະນິດສາດເນາະ, ເຜີໆສູດຄະນິດສາດຊັບຊ້ອນກວ່າສູດເຄມີອີກ. ຂ້ອຍຈະມາແນະນຳວິທີການດາວໂຫຼດປລັກອິນຂອງໂຄງສ້າງເຄມີເລີຍ. ໃຫ້ເຮົາມາທີ່ບຣາວເຊີໂຕໃດກໍໄດ້ ແລ້ວພິມ XAMPP ປຶບ ນີ້ XAMPP 4 ແລ້ວກໍ Word ຄືພາສາອັງກິດ XAMPP 4 Word ແມ່ນບໍ່? ແລ້ວ Enter ມາໂຕທີໜຶ່ງເລີຍ ນີ້ສັນຍະລັກ ຄືກັບເປັນແກ້ວວາຍສີແດງຫັ້ນນະ. ມັນຈະຂຽນໃສ່ວ່າ www.xampp4word.co.uk ໃຫ້ເຮົາຄລິກເຂົ້າໄປ ເລື່ອນລົງມາ ເລືອກເປັນໂຕນີ້ ໂຕອັນທີໜຶ່ງເລີຍ ນີ້ ໂຕໜັງສືສີຟ້າໂຕນີ້ Setup ໂຕນີ້ ຄລິກເຂົ້າໄປ. ອັນນີ້ບໍ່ຕ້ອງຕົກໃຈເດີ ຄລິກກະບາກໄປໂລດ. ຈາກນັ້ນມັນກໍຈະດາວໂຫຼດໃຫ້ເຮົາ ນີ້ ດາວໂຫຼດຮຽບຮ້ອຍແລ້ວ. ໄປເບິ່ງຢູ່ບ່ອນຊ່ອງດາວໂຫຼດຂອງເຮົາ ນີ້ມາແລ້ວ ຈະເປັນລັກສະນະແບບນີ້ເນາະ. ຊື່ຂອງມັນ XAMPP 4 Word Setup ຄລິກຂວາ ແລ້ວກໍ Run as Administrator. Yes ໄປ ມັນກຳລັງ install ມັນຈະ install. ໂອ້ ໃນນີ້ເພິ່ນບອກວ່າຂ້ອຍກຳລັງເປີດ Word ຢູ່ ຂ້ອຍຕ້ອງໄດ້ປິດ. ໂອເຄ ອັນນີ້ຂ້ອຍຈະປິດໄປກ່ອນ. ໂຕນີ້ບໍ່ໄດ້ເຊບເດີ ປິດເລີຍ ຄືປິດຖິ້ມໄປເລີຍ. ຕ້ອງໄດ້ປິດ Word ບໍ່ໃຫ້ເປີດໄວ້. ນີ້ ປິດໄປແລ້ວ. ຂ້ອຍປິດ Word ໄປແລ້ວ. ກົດ install. ອັນນີ້ຈະໃຊ້ເວລາໜ້ອຍໜຶ່ງ ຄືມັນຈະລົງຕາມນີ້ແຫຼະ ມັນຈະຕິກໆໆມາ. ຕົວທີສອງຕິກໄປແລ້ວ ມາຕົວທີສາມບາດນີ້. ໃນນີ້ເພິ່ນຈະບອກວ່າຕ້ອງເປັນ Microsoft Word 2000 ຫຼືວ່າໃໝ່ກວ່ານັ້ນ ນັ້ນກໍຄືຕ້ອງເປັນຂອງ 2000 ຂຶ້ນໄປ. ຄັນໃຜທີ່ໃຊ້ເປັນຕົວນັ້ນຈະບໍ່ໄດ້ເດີ ຕົວ 7. ສຳເລັດແລ້ວນີ້ ມັນຈະຂຶ້ນຕົວນີ້ຂຶ້ນມາ ໃຫ້ເຮົາຄລິກໃສ່ບ່ອນນີ້ ຄືມັນຈະມີເງື່ອນໄຂຕ່າງໆແຫຼະ ເຮົາຕ້ອງກົດຍອມຮັບກ່ອນ accept ມັນກ່ອນ ຖ້າບໍ່ຍອມຮັບ ມັນຈະບໍ່ຂຶ້ນຄຳວ່າ install ໃຫ້ເຮົາ ແລ້ວເຮົາກົດ install ໄປ. ສຳເລັດແລ້ວ ຄັນວ່າຢາກອ່ານວິທີການໃຊ້ງານ ຈະຄລິກ ລອງຄລິກເບິ່ງ ແລ້ວກົດ finish ນີ້ ຂຶ້ນມາໃຫ້. ຕົວນີ້ກໍກົດ finish ອອກໄປໄດ້ເລີຍ. ລໍຖ້າມັນເປີດ Word ຂຶ້ນມາໃໝ່ກ່ອນ. ນີ້ ອັນນີ້ກໍຈະມາດ້ວຍວິທີການໃຊ້ງານຕ່າງໆ. ຄອມນີ້ຢາກຊ້າເດີ. ເພິ່ນກໍຈະບອກ ຄືແມ່ນຄູ່ມືຂອງມັນນະ ໃຫ້ເຮົາອ່ານ ໃຫ້ເຮົາຮຽນຮູ້ວິທີການໃຊ້ງານ ວ່າຊັ້ນຊະ. ຂ້ອຍຈະບໍ່ໄດ້ຮຽນຮູ້ໃຫ້ເດີໂຕນີ້ ມີແຕ່ໃຜທີ່ຈະໃຊ້ແທ້ໆກໍໄປອ່ານເອົາ. ຄັນວ່າບໍ່ໄດ້ພາສາກໍໃຊ້ວິທີ translate ເອົາໄດ້ ເພາະວ່າເຮົາຮຽນມາແລ້ວເດ້ ວິທີການໃຊ້ Word ແປເນາະ ເຮົາຮຽນມາແລ້ວ ໄປໃຊ້ວິທີໃຊ້ Word ແປເປັນພາສາໄທອີກຮອບໜຶ່ງ ແຕ່ພາສາລາວຄິດວ່າໜ້າຈະຍັງບໍ່ມີເທື່ອ ເຮົາກໍແປເປັນພາສາໄທອ່ານກໍໄດ້. ເຮົາກໍຈະເຫັນບ່ອນນີ້ ນີ້ tab Chemistry ເພີ່ມເຂົ້າມາ ແລ້ວມັນກໍຈະມີ Edit Library ນຳ ມີ Draw ນຳ. ຂ້ອຍຈະແນະນຳຄ່າວໆໃຫ້ເຮົາມາທີ່ Draw ເປັນການແຕ້ມໃໝ່ເລີຍ. ເດ ຈະເປັນຮູບສໍ ໃນນີ້ເຮົາຈະເຫັນເປັນ ອັນນີ້ແມ່ນຫຍັງ ອະຕອມຫວາ ແມ່ນບໍ່? ມີອະຕອມຕ່າງໆໃຫ້ເຮົາເລືອກ ແລ້ວໂຕນີ້ໂຕວັກສີຂຽວນີ້ນະ ໂຕນີ້ເນຍ ຈະເປັນຕາລາງເຄມີໃຫ້ເຮົາເລືອກ. ສ່ວນໂຕນີ້ກໍຈະເປັນເສັ້ນຄູ່ຂີດຫັ້ນນາ ລືມແລ້ວ. ທັງໂຕນີ້ ແລະ ໂຕນີ້ ເວລາເຮົາເລືອກແລ້ວ ແລ້ວເຮົາຕ້ອງການໃຊ້ງານ ເຮົາຕ້ອງມາຄລິກໃສ່ຕົວສໍໂຕນີ້. ຄັນວ່າເຮົາເລືອກຊື່ໆ ແຕ່ບໍ່ໄດ້ຄລິກໃສ່ສໍໂຕນີ້ຈະໃຊ້ບໍ່ໄດ້. ອັນນີ້ກໍຈະເປັນການ select ເນາະ select ກໍຄືເລືອກນັ້ນແຫຼະ. ອັນນີ້ກໍຈະເປັນຮູບທີ່ມີມາໃຫ້ ແລ້ວແຕ່ເຮົາຈະເລືອກໃຊ້ງານ. ສ່ວນໂຕນີ້ກໍຈະເປັນເສັ້ນ ເສັ້ນປະມານວ່າເຈົ້າ ເນຍ ມັນຈະເປັນແບບນີ້ນະ ມາແຍກ ມາແຍກ ຄືອັນຮັງເຜິ້ງນີ້ນະ ປະມານນີ້. ອັນນີ້ແມ່ນອີ່ຫຍັງບຸ? ສ່ວນໂຕນີ້ເປັນຢາງລົບ. ຄິດວ່າຄົນທີ່ຮຽນເຄມີ ຄົນທີ່ສອນເຄມີໜ້າຈະເຂົ້າໃຈເນາະວ່າມັນແມ່ນອີ່ຫຍັງ ໃຊ້ໄວ້ຫຍັງ. ອັນນີ້ກໍໃສ່ເຄື່ອງໝາຍບວກ ປະມານນີ້. ອັນນີ້ແມ່ນເສັ້ນຄືກັນ ເອົາໄວ້ໃຊ້ອີ່ຫຍັງກໍນັ້ນລະ. ສ່ວນໂຕສີເທົາທີ່ມັນຂຶ້ນເປັນສີເທົາ ສາເຫດຍ້ອນວ່າຍັງບໍ່ໄດ້ຢູ່ໃນຄຳສັ່ງທີ່ສາມາດໃຊ້ຄຳສັ່ງພວກນີ້ໄດ້ ມັນກໍເລີຍຂຶ້ນເປັນສີເທົາຊື່ໆ ເຊິ່ງມັນກໍບໍ່ໄດ້ມີຫຍັງຫຼາຍ. ອັນນີ້ກໍ ນັ້ນແຫຼະ ຄົນທີ່ຮຽນເຄມີຄືຊິຮູ້ ແຕ່ຂ້ອຍບໍ່ຮູ້. ສ່ວນໂຕນີ້ເປັນ Align Object Align Object ເປັນການຈັດວາງຕຳແໜ່ງວ່າໃຫ້ຊິດຊ້າຍບໍ່ ໃຫ້ຢູ່ກາງບໍ່ ຫຼືໃຫ້ຊິດຂວາ. ໂຕ ຕົວນີ້ກໍຈະເປັນ align ແບບທິດລຸ່ມບໍ່ ຢູ່ກາງບໍ່ ຫຼື ທິດເທິງ. Meesam ກໍຈະເປັນການຕັດຂໍ້ຄວາມ ຫຼືວ່າ cut drawing. ສ່ວນຕົວນີ້ກໍຈະເປັນການ copy ຕົວນີ້ຈະເປັນວາງ ອັນນີ້ແມ່ນ back ກັບຄືນ undo ອັນນີ້ກໍ redo ປະມານວ່າເຮົາ back ກັບມາແລ້ວ ປ່ຽນໃຈ ແລ້ວກໍ back ກັບຄືນໄປຊື່ໆ. ສ່ວນອັນນີ້ເປັນການກັບມຸມ ປີ້ນມຸມມັນ. ເວລາເຮົາແຕ້ມເປັນມຸມນີ້ ແລ້ວຂ້ອຍຕ້ອງການສະຫຼັບມຸມກັນ ມຸມຄ້າຍໆກັບແວ່ນຫັ້ນນະ ເປັນແວ່ນແບບປີ້ນມຸມກັນຄືກັບແວ່ນຫັ້ນນະ. ບວກເຮັດບວກອັນນັ້ນ ກໍປະມານນີ້ແຫຼະ ປະມານນີ້ແຫຼະ ເພາະວ່າສົ່ງຄືນວິຊາເຄມີໃຫ້ອາຈານໝົດແລ້ວ. ນີ້ ຕົວນີ້ແຕ້ມບໍ່ໄດ້ຫວາ. ເສັ້ນຕົວນີ້ ຄ່ອຍວາງ ວາງຊິດໆກັນແບບນີ້ ມັນບໍ່ໄດ້ອະ. ແລ້ວຂ້ອຍຢາກໃສ່ໂຕ O ໂຕນີ້ ຄລິກໃສ່ ຄລິກ ນີ້ ມັນໃສ່ບໍ່ໄດ້ຫວາ ມັນເປັນສີແດງ. ນີ້ ປ່ຽນເປັນເສັ້ນຄູ່ແບບນີ້ ສົມມຸດວ່າໄດ້ແລ້ວ ຢາກເອົາໄປໃຊ້ງານ ເຮັດແບບໃດ ໃຫ້ເຮົາກົດຄຳວ່າໂອເຄເລີຍ ແລ້ວມັນກໍຈະ ມັນບອກວ່າສູດທີ່ຂ້ອຍຂຽນ ໂຄງສ້າງທີ່ຂ້ອຍຂຽນນະ ມີແບບນີ້ແບບນີ້. ຂ້ອຍຂຽນມາຍຸກມາຍະໄປຊື່ດອກ. ຈະ add name ເຂົ້າໄປອີກກໍ add ນະ add name ເຂົ້າໄປອີກ. ຈະ add ສູດເຂົ້າໄປອີກກໍ add ນີ້ ໃຜຈະ add ສູດຫຍັງ add name ຫຍັງ add caption ກໍຄືເພີ່ມ caption ຕົວນີ້ໃສ່ເປັນອັນຫຍັງ ຈູໂອ ໃສ່ຫຼິ້ນໆຊື່ ກົດໂອເຄ. ເດ ກໍຈະໄດ້ໂຄງສ້າງຂອງເຄມີອອກມາແບບນີ້. ເມື່ອເຮົາໄດ້ໂຄງສ້າງເຄມີອອກມາ ເຮົາຈະເຫັນວ່າຈາກທີ່ມັນບໍ່ມີພວກນີ້ຢູ່ຫັ້ນນະ ມັນພັດວ່າເປັນສີຂຶ້ນມາໃຫ້ເຮົານຳໃຊ້ງານໄດ້ເລີຍ. ກໍລອງໄປຫຼິ້ນເບິ່ງເນາະ. ໃນນີ້ເຮົາກໍມີຄູ່ມືມາໃຫ້ເຮົາອ່ານ ໃຫ້ເຮົາຮຽນຮູ້ວິທີນຳໃຊ້ແລ້ວ. ຄັນໃຜທີ່ຈະນຳໃຊ້ຈິງໆຈັງໆ ກໍໄປແປແລ້ວກໍອ່ານເບິ່ງ ໂດຍການໃຊ້ຄຳສັ່ງແປຢູ່ໃນ Word ຂອງເຮົານີ້. ນີ້ ຢູ່ບ່ອນຣີວິວ. ຄັນວ່າໃຜທີ່ຢາກຮຽນຮູ້ແບບຈິງຈັງ ຢາກອ່ານຄູ່ມືຂອງມັນ ແຕ່ວ່າບໍ່ເກັ່ງພາສາອັງກິດ ຕ້ອງການຈະແປ ກໍໃຊ້ຄຳສັ່ງຕົວນີ້ໄດ້ເລີຍ. ມາທີ່ແທັບຣີວິວ ແລ້ວເລືອກ language ມັນກໍຈະມີ translate ແລ້ວໃຫ້ເຮົາເລືອກພາສາພ້ອມວ່າໃຫ້ເຮົາ translate ເປັນຫຍັງ. ໃຫ້ເຮົາໄປເລືອກພາສາ ໃຫ້ເຮົາ translate ມັນຈະມີສອງແບບວ່າ ແປສະເພາະໂຕທີ່ເຮົາເລືອກ ຫຼື ແປທັງໝົດຂອງໄຟລ໌ນີ້ເລີຍ. ຢາກງ່າຍກໍແປທັງໝົດຂອງໄຟລ໌ນີ້ເລີຍ ແລ້ວມັນກໍຈະສ້າງເປັນໄຟລ໌ໃໝ່ຂຶ້ນມາ ແປເປັນພາສາທີ່ເຮົາຕ້ອງການ ປະມານນັ້ນ. ເຄີຍເຮັດຄລິບສອນວິທີການແປພາສາມາແລ້ວ ດຽວຂ້ອຍຈະປັກໝຸດດ້ານເທິງ ໃຜທີ່ສົນໃຈກໍສາມາດກົດລິງດ້ານເທິງກັບຄືນໄປເບິ່ງໄດ້. ກໍປະມານນີ້ສຳລັບຄລິບການຂຽນສູດຄະນິດສາດ, ສູດເຄມີ, ໂຄງສ້າງເຄມີໃນ Word. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີ ມີປະໂຫຍດ ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້, ຄຶດຫາ Word Excel ໃຫ້, ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.